ອີງໃສ່ສະພາບການພັດທະນາທາງດ້ານເສດຖະກິດ ແລະ ຄວາມຮຽກຮ້ອງຕ້ອງການໃນການເຊື່ອມໂຍງ ແລະ ເຊື່ອມຈອດຂອງໂລກ, ພ້ອມທັງຄວາມເອົາໃຈໃສ່ໃນການດຳເນີນນະໂຍບາຍຂອງພັກ ເພື່ອສົ່ງເສີມກຳລັງແຮງຂອງທຸກພາກສ່ວນເສດຖະກິດ, ລວມທັງເປີດກວ້າງການຮ່ວມມືກັບຕ່າງປະເທດ, ໂດຍສະເພາະແມ່ນການເຫັນໄດ້ເຖິງຄວາມສຳຄັນໃນການພັດທະນາຂະແໜງໂຍທາທິການ ແລະ ຂົນສົ່ງໃຫ້ເປັນປາຍແຫຼມ, ເປັນປັດໄຈພື້ນຖານຂອງການຍົກປະສິດທິຜົນຂອງການຜະລິດທຸລະກິດ, ສ້າງບາດກ້າວ ແລະ ປູພື້ນໃຫ້ແກ່ການຫັນເປັນອຸດສາຫະກຳ ແລະ ທັນສະໄໝ, ອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວການຈະລາຈອນສິນຄ້າໃນຂອບເຂດທົ່ວປະເທດໃຫ້ໄດ້ໂລ່ງລຽນ ແລະ ເຊື່ອມໂຍງກັບພາກພື້ນຢ່າງສະດວກສະບາຍ, ສ້າງປະເທດໃຫ້ເປັນແລວເສດຖະກິດເໜືອໃຕ້, ຕາເວັນອອກ, ຕາເວັນຕົກ. ພ້ອມດຽວກັນນັ້ນ, ດ້ວຍຈຸດພິເສດທີ່ຕັ້ງພູມສາດຂອງ ສປປ ລາວ ມີຊາຍແດນຕິດຈອດກັບຫ້າປະເທດໃນພາກພື້ນອາຊຽນ, ຈຶ່ງສາມາດເຮັດບົດບາດການເຊື່ອມຈອດໄດ້ງ່າຍກວ່າປະເທດອື່ນ. ຖ້າປະເທດເຮົາສາມາດບໍລິການທາງຜ່ານດ້ານຄົມມະນາຄົມຂົນສົ່ງໄດ້ດີ, ກໍຈະເປັນກາລະໂອກາດອັນດີໃຫ້ແກ່ການພັດທະນາປະເທດຊາດ, ໂດຍການຫັນປະເທດເຮົາໃຫ້ເປັນໃຈກາງໃນການບໍລິການຂົນສົ່ງສິນຄ້າຜ່ານໃນອະນຸພາກພື້ນ ແລະ ອາຊຽນໃຫ້ເປັນຈິງ, ດ້ວຍການປັບປຸງລະບົບພື້ນຖານໂຄງລ່າງ ແລະ ບໍລິການດ້ານຄົມມະນາຄົມຂົນສົ່ງ ໃຫ້ກາຍເປັນແຮງສະໜັບສະໜູນທາງກົງ ແລະ ທາງອ້ອມໃຫ້ແກ່ການຜະລິດ, ການຄ້າ, ການລົງທຶນ, ການທ່ອງທ່ຽວ ແລະ ການດຳລົງຊີວິດຂອງປະຊາຊົນ, ທັງປະກອບສ່ວນຮັບປະກັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເວົ້າລວມ, ເວົ້າສະເພາະ, ການພັດທະນາກິດຈະການດ້ານການຂົນສົ່ງ ແລະ ໂລຈິສຕິກຢູ່ພາຍໃນ ສປປ ລາວ ໃຫ້ກ້າວໄປສູ່ລະບົບອຸດສາຫະກຳ ແລະ ທັນສະໄໝ, ມີຄວາມສະດວກ, ປອດໄພ, ວ່ອງໄວ, ທັນເວລາ, ມີປະສິດທິຜົນສູງ, ຍືນຍົງ ແລະ ເປັນມິດຕໍ່ສິ່ງແວດລ້ອມ, ພ້ອມທັງການສ້າງຄວາມເຂັ້ມແຂງໃຫ້ແກ່ກຳລັງການຂົນສົ່ງພາຍໃນ ເພື່ອຮັບປະກັນຄວາມສາມາດແຂ່ງຂັນ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນ. ບໍລິສັດຂົນສົ່ງສາກົນຈຳກັດ ເປັນບໍລິສັດໜຶ່ງທີ່ເຮັດການບໍລິການດ້ານການຂົນສົ່ງສິນຄ້າ ແລະ ໂລຈິສຕິກ ທີ່ນອນຢູ່ໃນລະດັບແຖວໜ້າຂອງ ສປປ ລາວ ທີ່ໄດ້ເຊື່ອມຊຶມແນວທາງນະໂຍບາຍຂອງພັກ, ລັດ ແລະ ມີຄວາມເຂົ້າໃຈຢ່າງເລິກເຊິ່ງໃນການຈັດຕັ້ງປະຕິບັດຕາມແຜນພັດທະນາ ແລະ ແຜນຍຸດທະສາດໂລຈິສຕິກການຂົນສົ່ງສິນຄ້າ, ໄດ້ມີຄວາມພະຍາຍາມປະກອບສ່ວນຊ່ວຍສ້າງສາປະເທດຊາດໃນການສະໜອງການບໍລິການດ້ານການຂົນສົ່ງໂລຈິສຕິກພາຍໃນປະເທດ, ພາກພື້ນ ແລະ ສາກົນ ໃຫ້ໄດ້ລະດັບມາດຕະຖານທີ່ສາກົນຍອມຮັບ. ບໍລິສັດຂົນສົ່ງສາກົນຈຳກັດ ໄດ້ດຳເນີນງານພາຍໃຕ້ການຊີ້ນຳ ແລະ ເປັນປະທານໂດຍທ່ານນາງ ເດືອນດາລາ ວໍລະຈິດ ແລະ ບໍລິຫານງານໂດຍທ່ານນາງ ທູນສະຫວັນ ສີຈັນທອງທິບ ຜູ້ອຳນວຍການໃຫຍ່, ພ້ອມທັງມີບັນດານັກວິຊາການທີ່ມີຄວາມຮູ້, ຄວາມຊ່ຽວຊານ ແລະ ປະສົບການດ້ານການຂົນສົ່ງ, ຈັດສົ່ງ, ໂລຈິສຕິກ, ລະບົບສາງ, ພາສາຕ່າງປະເທດ, ລະບົບໄອທີ ແລະ ການຕະຫຼາດທີ່ຊຳນານງານ ເພື່ອເຮັດໜ້າທີ່ບໍລິການດ້ານການຂົນສົ່ງ, ຈັດສົ່ງສິນຄ້າພາຍໃນ ແລະ ຕ່າງປະເທດ, ການສະໜອງການບໍລິການດ້ານໂລຈິສຕິກ, ການບໍລິການຍົກຍໍຂ່ຽນຖ່າຍສິນຄ້າ, ສາງສິນຄ້າ, ພ້ອມທັງສະໜອງການໃຫ້ຄຳປຶກສາດ້ານການຂົນສົ່ງ ແລະ ໂລຈິສຕິກອີກດ້ວຍ. ບໍລິສັດຂົນສົ່ງສາກົນຈຳກັດ ມີທີ່ຕັ້ງສຳນັກງານໃຫຍ່ຢູ່ຖະໜົນສຳລີ ບ້ານຈອມແກ້ວ, ນະຄອນໄກສອນພົມວິຫານ, ແຂວງສະຫວັນນະເຂດ, ໄດ້ຖືກສ້າງຕັ້ງໃນປີ 2000 ໂດຍໄດ້ຮັບອະນຸຍາດສ້າງຕັ້ງ ແລະ ຈົດທະບຽນວິສາຫະກິດສະບັບເລກທີ 0252/ຈທລ ລົງວັນທີ 26 ເດືອນ 8 ປີ 2019 ແລະ ໄດ້ຮັບໃບອະນຸຍາດດຳເນີນທຸລະກິດສະບັບເລກທີ 744/ຍທຂ ສຂ ລົງວັນທີ 9 ເດືອນ 5 ປີ 2019. ນອກຈາກມີສຳນັກງານໃຫຍ່ຕັ້ງຢູ່ແຂວງສະຫວັນນະເຂດແລ້ວ, ບໍລິສັດຂົນສົ່ງສາກົນຈຳກັດ ຍັງມີສາຂາອີກສີ່ແຫ່ງ ຕັ້ງຢູ່ນະຄອນຫຼວງວຽງຈັນ, ແຂວງຫຼວງນ້ຳທາ, ແຂວງບໍ່ແກ້ວ ແລະ ແຂວງຄຳມ່ວນ. ມີຫ້ອງການຜູ້ຕາງໜ້າສອງແຫ່ງຄື ຂົວມິດຕະພາບ 3 ແລະ ດ່ານພາສີສາກົນນາເພົ້າ. ກິດຈະການຂອງບໍລິສັດຂົນສົ່ງສາກົນຈຳກັດປະກອບມີ ການບໍລິການຂົນສົ່ງສິນຄ້າພາຍໃນ ແລະ ຂ້າມແດນ, ສະໜອງການບໍລິການສາງຂ່ຽນຖ່າຍສິນຄ້າຢູ່ບໍ່ເຕັນ ແຂວງຫຼວງນ້ຳທາ, ສະໜອງການຍົກຍໍບໍລິການຂ່ຽນຖ່າຍສິນຄ້າຢູ່ຂົວມິດຕະພາບ 3 ທ່າແຂກ, ສະໜອງການຍົກຍໍບໍລິການຂ່ຽນຖ່າຍສິນຄ້າຢູ່ລັງຄັງ ແຂວງຄຳມ່ວນ. ບໍລິສັດຂົນສົ່ງສາກົນຈຳກັດ ກໍຍັງເປັນບໍລິສັດທີ່ໄດ້ຮັບການໄວ້ເນື້ອເຊື່ອໃຈຈາກລັດຖະບານ ໃນການໃຫ້ສຳປະທານ ແລະ ສະໜອງການບໍລິການຂົນສົ່ງ ແລະ ໂລຈິສຕິກ ໃຫ້ແກ່ບັນດາໂຄງການຕ່າງໆຂອງລັດ ເຊັ່ນ ໂຄງການສາຍສົ່ງ ແລະ ສະຖານີໄຟຟ້າ 115 ກິໂລວັດ ບ້ານນາ ອັດຕະປື ຂອງລັດວິສາຫະກິດໄຟຟ້າລາວ, ບໍລິການຂົນສົ່ງໝໍ້ແປງໄຟຟ້າ ແລະ ອຸປະກອນກໍ່ສ້າງຕ່າງໆ, ໂຄງການເຂື່ອນໄຟຟ້າເຊເຊັດ 2 ຂອງລັດວິສາຫະກິດໄຟຟ້າລາວ, ບໍລິການຂົນສົ່ງເຄື່ອງຈັກ ແລະ ອຸປະກອນໄຟຟ້າ, ໂຄງການເຂື່ອນໄຟຟ້ານ້ຳງື່ມ 2 ບໍລິການຂົນສົ່ງອຸປະກອນກໍ່ສ້າງຕ່າງໆ, ໂຄງການເຂື່ອນໄຟຟ້ານ້ຳງື່ມ 5 ບໍລິການຂົນສົ່ງອຸປະກອນກໍ່ສ້າງຕ່າງໆ, ໂຄງການເຂື່ອນໄຟຟ້ານ້ຳລີກ 1 2 ບໍລິການຂົນສົ່ງອຸປະກອນກໍ່ສ້າງຕ່າງໆ, ໂຄງການເຂື່ອນໄຟຟ້ານ້ຳງຽບ 2 ບໍລິການຂົນສົ່ງອຸປະກອນກໍ່ສ້າງຕ່າງໆ, ໂຄງການເຂື່ອນໄຟຟ້າຫ້ວຍລຳພັນໃຫຍ່ ບໍລິການຂົນສົ່ງອຸປະກອນກໍ່ສ້າງຕ່າງໆ, ໂຄງການກໍ່ສ້າງເສັ້ນທາງລົດໄຟຄວາມໄວສູງ ໂດຍເຮັດບໍລິການກ່ຽວກັບການບໍລິການດ້ານແຈ້ງເອກະສານ ແລະ ອື່ນໆ. ບໍລິສັດຂົນສົ່ງສາກົນຈຳກັດ ກໍມີຄູ່ຮ່ວມສັນຍາ ແລະ ມີລູກຄ້າປະຈຳຫຼາຍໆບໍລິສັດຢູ່ໃນພາກພື້ນ ແລະ ສາກົນ ເປັນຕົ້ນແມ່ນ ລັດວິສາຫະກິດລາວບໍລິການສິນຄ້າຜ່ານແດນ ລລບສ, ບໍລິສັດລາວບໍ່ເຕັນຂາອອກຂາເຂົ້າ ຊຶ່ງເປັນຜູ້ສຳປະທານເຂດເສດຖະກິດສະເພາະບໍ່ເຕັນແດນງາມ, ບໍລິສັດ Speed Inter Transport Co Limited ປະເທດໄທ, ບໍລິສັດ Greater Mekong Logistics ຈຳກັດ ແລະ ບໍລິສັດ Sun Paper Holding ລາວ ຈຳກັດ ຊຶ່ງໄດ້ຮ່ວມກັບບັນດາບໍລິສັດດັ່ງກ່າວ ດຳເນີນການຂົນສົ່ງສິນຄ້າ, ບໍລິການດ້ານການຍົກຍໍຂ່ຽນຖ່າຍ, ບໍລິການດ້ານເອກະສານກ່ຽວກັບສິນຄ້າຜ່ານແດນສາກົນ ແລະ ອື່ນໆ. ໃນວັນທີ 3 ພະຈິກ 2017 ໂດຍການຕົກລົງເຫັນດີຈາກລັດຖະບານ, ບໍລິສັດຂົນສົ່ງສາກົນກໍໄດ້ລົງນາມໃນບົດບັນທຶກສຶກສາຄວາມເປັນໄປໄດ້ການສ້າງທ່າບົກທີ່ຈຸດທ່າແຂກ ແຂວງຄຳມ່ວນ ຮ່ວມກັບກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ, ຊຶ່ງທ່າບົກດັ່ງກ່າວກໍເປັນໜຶ່ງໃນເກົ້າຈຸດທ່າບົກທີ່ລັດຖະບານແຫ່ງ ສປປ ລາວ ໄດ້ລົງນາມໃນສົນທິສັນຍາສາກົນວ່າດ້ວຍທ່າບົກຂອງອົງການສະຫະປະຊາຊາດແລ້ວ. ຊຶ່ງການສຶກສາຄວາມເປັນໄປໄດ້ຂອງທ່າບົກທ່າແຂກນີ້, ປັດຈຸບັນໂຄງການດັ່ງກ່າວກຳລັງສະເໜີລັດຖະບານເພື່ອຂໍອະນຸຍາດລົງທຶນ ແລະ ກໍ່ສ້າງໃນຂັ້ນຕໍ່ໄປ. ວັນທີ 28 ມີນາ ປີ 2018 ບໍລິສັດຂົນສົ່ງສາກົນຈຳກັດ ໄດ້ຮ່ວມທຶນກັບບໍລິສັດລາວບໍ່ເຕັນຂາເຂົ້າຂາອອກຈຳກັດ ແລະ ລັດວິສາຫະກິດລາວບໍລິການສິນຄ້າຜ່ານແດນ ສ້າງຕັ້ງບໍລິສັດລາວສາກົນ ICD ຈຳກັດ ແລະ ເປີດສະຖານີຂ່ຽນຖ່າຍສິນຄ້າທີ່ບໍ່ເຕັນ ແຂວງຫຼວງນ້ຳທາ, ເຊິ່ງກິດຈະການປະກອບມີ ໃຫ້ບໍລິການສາງ, ບໍລິການຍົກຍໍຂ່ຽນຖ່າຍສິນຄ້າລະຫວ່າງປະເທດ ແລະ ຜ່ານແດນ ແລະ ອື່ນໆ. ໃນໄລຍະເວລາ 20 ປີຜ່ານມາ ທີ່ບໍລິສັດຂົນສົ່ງສາກົນຈຳກັດ ໄດ້ປະຕິບັດຕາມວິໄສທັດ ແລະ ແຜນພັດທະນາດ້ານການຂົນສົ່ງ ແລະ ໂລຈິສຕິກ ຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ ໃນການຫັນ ສປປ ລາວ ເປັນປະເທດບໍລິການທາງຜ່ານຢ່າງມີປະສິດທິຜົນນັ້ນ, ບໍລິສັດຂົນສົ່ງສາກົນຈຳກັດ ຈະສືບຕໍ່ຂະຫຍາຍກິດຈະການ, ໂດຍສະເພາະແມ່ນການບໍລິການດ້ານຂົນສົ່ງ, ການອຳນວຍຄວາມສະດວກດ້ານໂລຈິສຕິກ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຈັດຕັ້ງປະຕິບັດ ແລະ ການດຳເນີນງານຕົວຈິງ, ໂດຍອີງໃສ່ການສະໜັບສະໜູນຈາກພາກລັດໃນເບື້ອງມະຫາພາກ, ພ້ອມທັງຈະດຶງດູດການລົງທຶນ ແລະ ການຮ່ວມມືຈາກບັນດາທຸລະກິດຢູ່ໃນສາກົນ, ເປັນຊ່ຽວຊານ ແລະ ມືອາຊີບທາງດ້ານໂລຈິສຕິກ ມາຮ່ວມມືເຂົ້າໃນການສ້າງສິ່ງອຳນວຍຄວາມສະດວກດ້ານໂລຈິສຕິກ ເພື່ອເຮັດໃຫ້ການພັດທະນາດ້ານການຂົນສົ່ງ ແລະ ໂລຈິສຕິກຂອງ ສປປ ລາວ ມີຄວາມກ້າວໜ້າ ແລະ ພັດທະນາຢ່າງບໍ່ຢຸດຢັ້ງ ໃຫ້ທຽບເທົ່າກັບສາກົນເລື້ອຍໆໄປ.